ວັນທີ 2 ທັນວາ 1975 ແມ່ນໝາກຜົນແຫ່ງກຳລັງແຮງສັງລວມຂອງຊາດ ສົມທົບກັບກຳລັງແຮງຂອງຍຸກສະໄໝ ຜ່ານຂະບວນວິວັດແຫ່ງການຕໍ່ສູ້ອັນພິລາດອາດຫານຂອງປະຊາຊົນລາວບັນດາເຜົ່າ ໃນແຕ່ລະໄລຍະປະຫວັດສາດ ກໍຄືໄລຍະເຮັດການປະຕິວັດຊາດປະຊາທິປະໄຕ ແລະ ກາຍເປັນມູນເຊື້ອອັນສັກກາລະບູຊາຂອງຊາດລາວວິລະຊົນ, ຄົນລາວວິລະຊົນ. ເຊິ່ງມູນເຊື້ອດັ່ງກ່າວໄດ້ຖືກຍຶດໝັ້ນ ແລະ ເສີມຂະຫຍາຍເຂົ້າສູ່ຊີວິດຕົວຈິງຂອງສັງຄົມລາວ ຕະຫຼອດໄລຍະແຫ່ງການປະຕິບັດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາ. ໃນໄລຍະ 48 ປີຜ່ານມານັ້ນແມ່ນ ປະຊາຊົນເຮົາໄດ້ເສີມຂະຫຍາຍນ້ຳໃຈຮັກຊາດ, ຫວງແຫນຄວາມເປັນເອກະລາດ, ບໍ່ຍອມຈຳນົນ. ປະຊາຊົນເຮົາຍາມໃດກໍປົກປັກຮັກສາຄວາມສາມັກຄີເປັນປຶກແຜ່ນແໜ້ນໜາ ຢູ່ອ້ອມຂ້າງພັກ, ຢູ່ພາຍໃຕ້ຄັນທຸງແນວໂຮມເອກະພາບແຫ່ງຊາດ, ສ້າງເປັນເງົາພະລັງແຮງເພື່ອຜ່ານຜ່າອຸປະສັກ ແລະ ຄວາມຫຍຸ້ງຍາກຕ່າງໆ. ປະຊາຊົນລາວບັນດາເຜົ່າຍາມໃດກໍມີຄວາມເສຍສະຫຼະອັນສູງສົ່ງເພື່ອປະເທດຊາດ, ເພື່ອຜົນປະໂຫຍດລວມຂອງຊາດລາວ, ເຊິ່ງຍາມໃດກໍເປັນເຈົ້າການປະກອບສ່ວນທາງດ້ານສະຕິປັນຍາ, ກຳລັງເຫື່ອແຮງ, ຊັບສິນເງິນຄຳ, ຍອມເສຍສະຫຼະຊີວິດເລືອດເນື້ອຂອງຕົນ ເພື່ອຄວາມຢູ່ລອດຂອງຊາດ. ມູນເຊື້ອແຫ່ງຄວາມອົດທົນ, ບາກບັ່ນ, ດຸໝັ່ນ, ຂະຫຍັນພຽນຂອງຄົນລາວເຮົາ ຍັງສືບຕໍ່ຮັກສາໄວ້ໄດ້ເປັນຢ່າງດີ. ນີ້ຄືກຳລັງແຮງແຫ່ງການຕໍ່ສູ້ເອົາຊະນະກັບຄວາມຫຍຸ້ງຍາກນານາປະການທີ່ເກີດຂຶ້ນ ເພື່ອຜ່ານຜ່າ ແລະ ກໍຜ່ານຜ່າມາໄດ້ເປັນແຕ່ລະໄລຍະຂອງເຫດການທີ່ຫຼໍ່ແຫຼມ. ປະເທດເຮົາມີພັກປະຊາຊົນປະຕິວັດລາວ ເປັນຜູ້ນຳພາດ້ວຍແນວທາງອັນຖືກຕ້ອງ, ເປັນຕົວແທນອັນບໍລິສຸດຜຸດຜ່ອງ, ຈົງຮັກພັກດີຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ຖືເອົາຜົນປະໂຫຍດລວມຂອງປະເທດຊາດຂອງປະຊາຊົນເປັນຈຸດໝາຍ ແລະ ເປັນເປົ້າໝາຍຂອງການນຳພາ. ພວກເຮົາໄດ້ມີການກໍ່ສ້າງບູລະນະອົງການອຳນາດລັດຢ່າງເປັນປະຈຳ ແລະ ເປັນລະບົບໃຫ້ສົມບູນເທື່ອລະກ້າວ, ປົກຄອງດ້ວຍກົດໝາຍໃຫ້ເປັນລັດມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ຍ້ອນແນວທາງການຕ່າງປະເທດອັນຖືກຕ້ອງ ແລະ ສະເໝີຕົ້ນສະເໝີປາຍ ແລະ ຄ່ອງຕົວ, ພວກເຮົາຈຶ່ງໄດ້ຮັບການສະໜັບສະໜູນຊ່ວຍເຫຼືອຈາກປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນຢ່າງກວ້າງຂວາງ. ຜົນງານອັນສຳຄັນ ແລະ ເປັນພື້ນຖານກວ່າໝູ່ ແມ່ນຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດຊາດໄດ້ຮັບການປົກປັກຮັກສາໄວ້ຢ່າງໝັ້ນຄົງ. ລະບອບປະຊາທິປະໄຕປະຊາຊົນເຮົາມີສະຖຽນລະພາບອັນໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ສ້າງສະພາບແວດລ້ອມທີ່ສະຫງົບສັນຕິ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການດຳລົງຊີວິດ, ການທຳມາຫາກິນຂອງປະຊາຊົນລາວບັນດາເຜົ່າ, ກໍຄືສ້າງຄວາມເຊື່ອໝັ້ນໃຫ້ນັກລົງທຶນ, ຜູ້ປະກອບການທັງພາຍໃນ ແລະ ຕ່າງປະເທດເຂົ້າມາລົງທຶນຢູ່ລາວ ນັບມື້ນັບເພີ່ມຂຶ້ນ, ເຮັດໃຫ້ເສດຖະກິດສັງຄົມມີການຂະຫຍາຍຕົວໃນຈັງຫວະທີ່ໄວ, ຕໍ່ເນື່ອງ ແລະ ໝັ້ນທ່ຽງ. 48 ປີຜ່ານມາເຫັນໄດ້ວ່າ ປະເທດຊາດຂອງພວກເຮົາໄດ້ພັດທະນາກ້າວຂຶ້ນໃນທຸກດ້ານ. ພື້ນຖານໂຄງລ່າງເສດຖະກິດແຫ່ງຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ຊີວິດການເປັນຢູ່ຂອງປະຊາຊົນ, ການພົວພັນຮ່ວມມືສາກົນນັບມື້ນັບພົ້ນເດັ່ນຂຶ້ນ, ແຕ່ກໍປາສະຈາກບໍ່ໄດ້ມີບາງຄັ້ງກໍພົບກັບຄວາມຫຍຸ້ງຍາກ ແລະ ເພື່ອນຳພາປະເທດຊາດກ້າວຂຶ້ນ ໃຫ້ປະຊາຊົນຫຼຸດພົ້ນຈາກຄວາມທຸກຍາກນັ້ນ. ໃນຕໍ່ໜ້ານີ້ ລັດຖະບານຈະສຸມໃສ່ນຳພາປະຊາຊົນພັດທະນາປະເທດຊາດໃຫ້ເຂັ້ມແຂງ, ມີຊີວິດດີຂຶ້ນ, ຫຼຸດພົ້ນຈາກຄວາມຫຍຸ້ງຍາກທີ່ກຳລັງປະເຊີນຢູ່ໃນປັດຈຸບັນນີ້, ໂດຍສະເພາະແມ່ນການສຸມໃສ່ແກ້ໄຂວຽກງານໃນເດືອນທັນວາ 2023 ໃນຂົງເຂດເສດຖະກິດ, ເຊິ່ງຈະເລັ່ງໃສ່ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເຮັດໃຫ້ອັດຕາແລກປ່ຽນ, ລາຄາສິນຄ້າ, ໜີ້ສິນຕ່າງປະເທດ, ການສົ່ງອອກສິນຄ້າ ແລະ ການປະຕິບັດສອງວາລະແຫ່ງຊາດດີຂຶ້ນ. ສືບຕໍ່ເກັບລາຍຮັບໃຫ້ໄດ້ຕາມແຜນ ຫຼື ລື່ນແຜນກຳນົດ, ຄວບຄຸມລາຍຈ່າຍໄປຕາມທິດປະຢັດ ແລະ ຕ້ານການຟຸມເຟືອຍ ເປັນຕົ້ນ ການຈັດງານດອງ, ງານບຸນປະເພນີຕ່າງໆ, ສົ່ງເສີມໃຫ້ນຳໃຊ້ຜະລິດຕະພັນພາຍໃນໃຫ້ຫຼາຍຂຶ້ນ, ຊຸກຍູ້ການຜະລິດພາຍໃນ, ສົ່ງເສີມການສົ່ງອອກສິນຄ້າກະສິກຳໃຫ້ຫຼາຍ, ແກ້ໄຂຄວາມຫຍຸ້ງຍາກ ແລະ ສິ່ງກີດຂວາງໃນການດຳເນີນທຸລະກິດ ແລະ ການລົງທຶນໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ຕິດຕາມກວດກາໂຄງການລົງທຶນທີ່ໄດ້ຮັບອະນຸມັດຜ່ານມາ, ສືບຕໍ່ປັບປຸງເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນທີ່ເປ່ເພໃຫ້ສາມາດໄປມາໄດ້ເປັນປົກກະຕິໂດຍໄວ, ແກ້ໄຂການເກັບຄ່າບໍລິການປ່ຽນຖ່າຍສິນຄ້າໃຫ້ຂາດຕົວ, ໃຫ້ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮີບຮ້ອນສົມທົບຂັ້ນແຂວງ ແລະ ທະນາຄານທຸລະກິດ ປະຕິບັດນະໂຍບາຍສິນເຊື່ອຕາມຂໍ້ຕົກລົງເລກທີ 93/ນຍ ໃຫ້ປາກົດຜົນເປັນຈິງ. ຊົມເຊີຍວັນຊາດທີ 2 ທັນວາຢ່າງສຸດໃຈ. ບົດຄວາມໂດຍ ຜາຕຸງ. ເຊີຍ ສົມບູນ ຊົມເຊີຍ.